ບໍ່ຢ້ານເລີຍເນາະ. ເອົາເຄືອເລີຍ ແລ້ວກໍເອົາຟືນເນາະ. ພີ່ພານ້ອງມາເອົາຟືນ ແລ້ວກໍເຄືອເນາະ. ພີ້ລະຕີນພູພີ້ລະພີ່ນ້ອງ ເພາະວ່າຍາມຝົນລະມັນໝົດຟືນເນາະ ຕົ້ມໜໍ່ໄມ້ຫຼາຍລະມັນໝົດ ຊິໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ໃນປ່າເຫຼົ່າ ໃນຕີນພູນີ້ວ່າຊິເປັນຈັ່ງໃດເນາະ. ເຮົາໄປເບິ່ງນຳກັນວ່າຊິໄດ້ຟືນບໍ່ ຫຼືວ່າໄດ້ເຄືອຫຍັງແດ່ ຊິມີຫຍັງແດ່ເນາະ ໄປເບິ່ງນຳກັນພີ່ນ້ອງ. ໄປຕິດຕາມຮັບຊົມນຳກັນ. ຫຼາຍວັນແລ້ວບໍ່ໄດ້ຫາຫຼົວຫາຟືນພີ່ນ້ອງ. ລົດກໍປະໄວ້ນີ້ແຫຼະ ໄທເຮືອນລາວໄປກ່ອນເລີຍເນາະ. ງົວອອກຈາກກວນກໍຫຼາຍໆ ພີ່ນ້ອງ. ເບິ່ງ ມາແລ້ວກໍຕ້ອງໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າເຮົາບໍ່ເຮັດວຽກຄອບຄົວພັດບໍ່ໄດ້ ມີແຕ່ໄປຖ່າຍຄລິບພັດບໍ່ມີຢູ່ມີກິນເນາະ. ຍາມນີ້ກໍຍາມວຽກ ມີແຕ່ຖ່າຍປ່າຖ່າຍດົງນັ້ນແຫຼະ ໃຫ້ເບິ່ງໃນຊີວິດເຮົາລົງປະຈຳວັນນີ້ແຫຼະເນາະ. ໂຮ້ຍ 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 ຫາເບິ່ງໂນນໜໍ່ໄມ້ເຮີ້ຍ ຂ້ອຍໄລ່ງົວນີ້ອອກກ່ອນນີ້. ເບິ່ງງົວອອກຈາກກວນນີ້ພີ່ນ້ອງ ຫຼາຍແທ້ເດ້. ນີ້ບ້ານນີ້ ງົວນີ້ມັນຊິຫຼາຍໝູ່ບ້ານ ມັນເຂົ້າກວນ ເຫັນບໍ່ງົວ. ໂອ້ ສຸບລຸບຢູ່ເນາະ. ນີ້ ບໍ່ຢ້ານເລີຍເນາະ. ເອົາເຄືອເລີຍ ແລ້ວກໍເອົາຟືນເນາະ ຫາໜໍ່ໄມ້ອີກ. ເບິ່ງໂນນໜໍ່ໄມ້ກ່ອນນະ ມີບໍ່? ໂອ້ ໜໍ່ໄມ້ເສັ້ນໄຟ ງົວກິນມາແລ້ວອັນນີ້. ເຫັນງົວບໍ່ກິນມັນກໍມີແຫຼະໜໍ່ໄມ້. ເອົາໜໍ່ໄຫ້ມັນນີ້ແຫຼະ ຟືນກໍໄດ້ ບໍ່ເວົ້າລະຫວາ. ນີ້ເຂົາບໍ່ໄດ້ປູກປີນີ້ເນາະ. ບ່າວແປງກໍບໍ່ໄດ້ຄ່ອຍຕັດກິບ ເພາະວ່າຢ້ານມັນຂາດຫວ່ານຂາດຕອນເນາະ ມີແຕ່ລາກຍາວເລີຍພີ່ນ້ອງ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ຄິດວ່າຊິບໍ່ໄດ້ມາ ແລ້ວກໍບໍ່ໄດ້ຖ່າຍ ມື້ນີ້ໄດ້ມາແລ້ວກໍເລີຍໃຫ້ຖ່າຍ. ສີບໍ່ຢາກງາມປານໃດ ກ້ອງໜ່ວຍນີ້ກະ ຂໍໂທດຂໍອະໄພ ມັນບໍ່ຢາກງາມປານໃດພີ່ນ້ອງ. ໄຮ່ນີ້ ປີກາຍນີ້ເພິ່ນປູກມັນລະຫຼຸບນີ້ ໄຮ່ໂຕນີ້ ລະບໍ່ໄດ້ເຮັດປີນີ້ຮະ. ອັນໄຮ່ໂຕນີ້ມາຈາກບ້ານມານີ້ ກະປະມານ 8-9 ຫຼັກພຸ້ນລະ. ຈາກຕອນນັ້ນມານີ້ ຂີ່ລົດຈັກມາ ລົດຈັກລະປະໄວ້ຫັ້ນ. ອັນນີ້ໄດ້ຫຼາຍເຕີບແລ້ວເນາະ ໜໍ່ໄມ້ນີ້. ເບິ່ງກັນແລ້ວຈັ່ງບັນ ເຂົາກໍຢາກຖ່າຍ ພໍໄດ້ຈິບລົງ. ອັນນີ້ຢາກໄປຖ່າຍຫາໜໍ່ໄມ້ຫັ້ນ ກະຖືໄປນຳລະວະ. າໜໍ່ໄມ້ມາກ່ອນ ພໍໄດ້ຕື່ມ ຢາກກິນແກງໜໍ່ໄມ້. ໜໍ່ໄມ້ສົດໆນະ. ໂອ້ຍ ຍັງແຕ່ສອງເຖົ້າສອງຄົນນີ້ລະພີ່ນ້ອງ. ລູກກະໜີໄປວຽງໝົດແລ້ວ ເຮັດລາເຮັດການ. ຈັກຈະເຮັດວຽກເຮືອນນະ ຈັກຢາກໄປຖ່າຍຄລິບນະ ພີ່ນ້ອງເອີຍ FC ຜູ້ຕິດຕາມເກົ່າຕິດຕາມໃໝ່ກະເຮັດໃຫ້ບ່າວແປງກະມັກເນາະ. ເຮັດໄປຊັ້ນລະ ເພາະວ່າມີຫຍັງກະໄດ້ເບິ່ງໄດ້ຊ່ວຍກັນໄປຫັ້ນແຫຼະເນາະ. ເພາະວ່າມັນຢາກມັກເນາະ ເຫັນເຮົາຊິບໍ່ຖ່າຍຕອນເຮົາໄປນີ້ ບັດບໍ່ໄດ້ໄປ ບໍ່ໄດ້ຖ່າຍ ຊິໄປຫາເລາະແຕ່ຖ່າຍຄລິບ ພັດບໍ່ມີເວລາເຮັດວຽກຄອບຄົວບັດນີ້ນະ. ຊ່ອງບ່າວແປງບັດບໍ່ທັນໄດ້ເປັນເງິນຫັ້ນນະພີ່ນ້ອງ ເປັນແນວນັ້ນ. ຈຳເປັນແລ້ວກະຖ່າຍໄປຫັ້ນແຫຼະ. ເຂົ້າໄປຫົກແທ້ເນາະ. ແດດກະເລີ່ມຮ້ອນໆແລ້ວ. ຫາໜໍ່ໄມ້ສິງໄພ ບໍ່ແມ່ນໜໍ່ໄມ້ໄລ່. ນີ້ຊະເນາະ ນີ້ເດ້ຊະ. ສອງໜໍ່. ເອົານີ້ ປະພຸ້ນແຫຼະ ເອົາແຕ່ອັນນີ້ມາ. ປະຢູ່ໃສບັດນີ້? ໃນຫົວຫັ້ນ. ບອກຢູ່ປະ. ໂຕແປ້ນມັນງົວກິນໝົດ. ໂອ້ ໄດ້ໜໍ່ຍາວສອງໜໍ່ຮະ. ອັນເດໆ. ບໍ່ກິນໃຫ້ຫຼັງຫຼຸດຢູ່ ມັນກິນແຫຼະງົວ. ເອົາເດີ ຊິພັນຄືນເດີ. ໝາກຂີ້ຟ້ວນມັນທັງໜ້ອຍພີ່ນ້ອງເດີ ໝາກຂີ້ຟ້ວນ ໝາກແດງໆຫັ້ນນະ ນີ້ ມັນໜ້ອຍ. ພີ່ນ້ອງເຄີຍກິນບໍ່ໝາກຂີ້ຟ້ວນເນາະ? ໝາກແດງໆຫັ້ນນະ ເທິງພຸ້ນ. ນົກໂຕໜຶ່ງຊິຜ່ານໜ້າກໍບໍ່ມີພີ່ນ້ອງ. ແຕ່ຄາວເຂົາອັນບໍ່ໄດ້ເກັບປືນ ບັດນົກຫຼາຍແທ້ໆ ແຖວນີ້ນົກຫຼາຍແທ້. ຕອນແລງພີ່ນ້ອງ ເປັນຕອນແລງນີ້ຫຼາຍ ນົກສະໜັ່ນນີ້ມັນຮ້ອງ. ໝາກຂີ້ຟ້ວນ ແກແມ່ນບ່າວແປງຂຶ້ນພູຂຽວພຸ້ນ ແລ້ວກໍຊິຖ່າຍໃຫ້ເບິ່ງເນາະ. ພຸ້ນ ບັດທາງແລ້ວຢູ່ພູຂຽວພຸ້ນ. ອັນນີ້ກໍຕີນມັນແຫຼະນີ້ ຕີນພູຂຽວ ບ່ອນທາງເສັ້ນນັ້ນ ອັນທາງເສັ້ນນັ້ນຊິຕັດມາໃສ່ບ່ອນຂ້ອຍໄປຖ່າຍນຳຫົວຂົວ ອອກຈາກບ້ານນັ້ນກໍຂ້າມນີ້. ຂົວໂຕນີ້ນີ້ບໍ່ທັນໄດ້ເປີດນີ້ ເຂົາກັ້ນໄວ້ເຮັດ ຈີນມາເຮັດຮຽບຮ້ອຍແລ້ວ ເຂົາຊິເຮັດທາງໃຫຍ່ ຄືເຂົາບໍ່ທັນເປີດໃຫ້ລົດໃຫຍ່ແລ່ນພີ່ນ້ອງ. ແລ້ວຈັກເປັນແນວໃດ ມິດສະມ້ອຍໄປເນາະ ວ່າຊິເຮັດກໍເລີຍຢຸດໄປໜ້ອຍໜຶ່ງ. ເຮົາເນາະວ່າເດືອນ 12 ພັກເບິ່ງນີ້ແຫຼະ ເຮົາກໍບໍ່ຮູ້ລະອຽດເນາະ. ກໍນັ້ນເຈົ້າເບິ່ງແລ້ວບໍ່ ກໍໄຟບ້ານຕົວນັ້ນ? ບາງເທື່ອມີຕື່ມ. ຟືນສະເພາະໄດ້ຢູ່ ໃຄກໍຢູ່ໃນເມືອງ ສ່ຳດັງນີ້ນະ ຄະແນນດຸ ເຫັນຢູ່ໃນເມືອງນີ້ເດ້ ອັນໃດກໍໄດ້ຊື້. ຟືນດັງບໍ່ ຫາຢູ່ຫາກິນ ໜໍ່ໄມ້ໜໍ່ໝອກໜໍ່ມັນນີ້ພໍໄດ້ກິນ ບ້ານເຮົາກໍໄດ້ ແຕ່ວ່າບໍ່ໄດ້ຊື້ ນອກຈາກເຮົາຢາກຊື້ແນວອັນເຮົາເຮັດບໍ່ເປັນຫັ້ນນະ ເປັນຊີ້ນບໍ່ ແປ້ງນົວແປ້ງຫຍັງຫັ້ນນະພີ່ນ້ອງ. ຈີ່ລໍກໍພໍໄດ້ກິນນີ້ ເຫັນຂອດຂຸດນີ້ເນາະ ໄວ້ຈີ່ລໍ ໃສ່ເບັດໃສ່ກ້າງແລ້ວມັນບໍ່ ບ່າວແພງບໍ່ມີເວລາພີ່ນ້ອງ. ເຫັນມີເວລາກໍຊິຖ່າຍໃຫ້ເບິ່ງຢູ່ ເພາະວ່າໄປ ຄ່ຳມາບັດໄປຍາມນຳວ່າຊັ້ນຊະ. ໄດ້ເຂົ້າຍາມເຂົ້າຫຍັງນຳ ພໍໄດ້ເງິນເສຍຄ່າຟືນຄ່າໄຟພີ່ນ້ອງ. ໂອ້ ໜໍ່ນີ້ຫ່ຽວແລ້ວພຸ້ນ ໜໍ່ໄມ້ໂຕນີ້ຫ່ຽວແລ້ວ. ງົວກິນໝົດໃຫ້ໜໍ່ແປດ ມັນບໍ່ໄຫວ ບໍ່ໄດ້. ແປດລະງົວກິນໝົດ. ໜໍ່ໄມ້ເຝົ້າບ້ານໄຮ່ເກົ່າ ໄຮ່ເລົ່າເກົ່າ ງົວກິນ. ສຽງລົດໃຜມາ? ສຽງລົດໝໍນັ້ນບໍ່ມານີ້ເນາະ ເຈົ້າຂອງໄຮ່ ແມ່ນບໍ່? ປ້າ ໜໍ່ບັກໃຫຍ່ເຂົາເອົາຊ້ຳນີ້ ສອງໜໍ່. ເສຍດາຍເດ້ ເສຍດາຍເດ້. ເຂົາເອົາແລ້ວພີ່ນ້ອງ ເບິ່ງແນ່ນີ້ ນີ້ເຂົາເອົາແລ້ວນີ້ ໜໍ່ນີ້ກັບໜໍ່ເທິງຫັ້ນ. ເສຍດາຍແຕ່ເຂົາເອົາກ່ອນຫຍັງວະ ໂອ້ຍ ເຂົາຕັດເອົາກ່ອນ. ນີ້ຟືນກໍເພິ່ນຍັງໄປເອົາເຄືອພີ່ນ້ອງ ຟືນກໍໄດ້ສ່ຳນີ້ແຫຼະພີ່ນ້ອງ ເອົາສ່ຳນີ້ລະພໍນີ້. ນີ້ມັນຮ້ອນຫຼາຍ 12 ໂມງເນາະ ເບິ່ງເດີ ເບິ່ງໂມງກ່ອນ 12 ໂມງ ມັນພາໄດ້ມາ ມັນຈັກໂມງແລ້ວນີ້? ນີ້ເດ້ 11 ໂມງເຄິ່ງນີ້ ໂອ້ຍ ມັນກໍຮ້ອນແລ້ວນີ້ ກໍສຸດຮ້ອນເທົ່ານັ້ນແຫຼະ. ມັນພາດຽວມາເນາະ. ວິດີໂອນີ້ກະຊິໄດ້ຂໍປິດເນາະ ມາເອົາເຄືອເອົາຫຍັງກະຣີວິວໃຫ້ເບິ່ງພີ່ນ້ອງເນາະ. ດຽວພາວ່າກັນຄລິບໜ້າ ຄລິບໃນພົບພໍ້ກັນໃໝ່ເດີພີ່ນ້ອງ. ເຮົາໄປຫາບ່ອນມັນດີມັນຫຍັງ ຖ້າເຂົ້າໄປເປັນກຳລັງໃຈ ຫຼືວ່າຕິດຕາມໄດ້ໄວເນາະພີ່ນ້ອງ. ຂໍຂອບບຸນຂອບຄຸນນຳຜູ້ສະໜັບສະໜູນເນາະ ພີ່ນ້ອງຊາວໄທເຮົາ ຫຼືວ່າທາງຕ່າງປະເທດກໍແລ້ວແຕ່ເນາະ ທີ່ວ່າມາສະໜັບສະໜູນບ່າວແປງເຮັດຄລິບຕໍ່ໄປ ພີ່ນ້ອງ. ຂໍຂອບບຸນຂອບຄຸນຫຼາຍໆ ທີ່ວ່າເຂົ້າມາສະແດງເບິ່ງຄລິບໃຫ້ຜູ້ເຮັດຄລິບຕໍ່ໄປເນາະ. ນີ້ມັນຢາກເຫຼື້ອມແທ້ໃດ໋ ກ້ອງອັນນີ້ໄດ໋ພີ່ນ້ອງ. ຄລິບໜ້າຄລິບໃນໄປຫາບ່ອນດີໆກວ່ານີ້ໃຫ້ເບິ່ງ. ແມ່ບ້ານເພິ່ນຍັງໄປເອົາເຄືອໃນ ຂ້ອຍລະບໍ່ໄດ້ເຂົ້າໄປຖ່າຍ. ມີແຕ່ມັນຮ້ອນຫຼາຍເລີຍຊິເມືອ 11 ໂມງເຄິ່ງພີ່ນ້ອງເນາະ 11 ໂມງເຄິ່ງ. ເອົາ ຄລິບນີ້ກໍຊິປິດໄວ້ພຽງສ່ຳນີ້ຄືເວົ້າແຫຼະພີ່ນ້ອງ ເຂົ້າໄປເປັນກຳລັງໃຈດຽວໄວ້. ມີຫຍັງກະຂໍຂອບບຸນຂອບຄຸນຫຼາຍໆ ຜູ້ທີ່ວ່ານຳຄລິບໄປເບິ່ງໃຫ້ເນາະ. ຖ້າວ່າຊົ່ວໂມງຜ່ານກໍດີມົກດີໃຈແລ້ວ ຂ້ອຍກໍໄດ້ເນາະ ຍັງ 100 ກວ່າຊົ່ວໂມງໜ້ອຍໜຶ່ງເນາະ ທີ່ວ່າຊົ່ວໂມງ 4000 ຊົ່ວໂມງນະພີ່ນ້ອງ. ໄປກ່ອນພີ່ນ້ອງ ວິດີໂອນີ້ກໍໄດ້ ບາຍບາຍ.